ກໍຊິອອກໄປຊັ້ນເດ ຄັນຊິໄປບ່ອນໃໝ່ມັນກໍຄ່ຳມືດແລ້ວ. ເຈົ້າໄປໂພນທ່າແລ້ວຫວາ? ໄປແລ້ວ ຂ້ານ້ອຍໄປທາງພຸ້ນ ອ້ອມໆມາ ແລ້ວໄປທາງໂພນທ່າ ແລ້ວອັນຮອດອັນເຮືອນປ້ານັ້ນ ເຂົາວ່າ ໄປພັກຢູ່ບ້ານອັນໂພນແກ້ວວ່າຊັ້ນ ມັນວັດກວ້າງວ່າຊັ້ນແນ່. ແລ້ວກໍເລີຍມາລົງມາທາງພີ້ຊັ້ນແນ່. ນີ້ລູກຫວານີ້? ຫຼານ. ຫຼານ. ໂດຍ. ຮຽນ ປໍ ໃດລະ? ບໍ່ໄດ້ຮຽນໜັງສືຊ້ຳ. ຫວາ? ໂດຍ. ມາແຕ່ບ້ານໃດນີ້? ມາແຕ່ບ້ານນາຊູ ເມືອງກາສີ. ເມືອງກາສີ. ໂດຍ ແມ່ນລະ. ມາແຕ່ໃສນີ້? ແຕ່ມື້ນີ້ບໍ? ແມ່ນແລ້ວ. ມື້ນີ້ ມື້ຄືນນີ້ນອນຢູ່ວັດນາສົມ. ນອນຢູ່ວັດນາສົງ. ໂດຍ ນາສົມ. ນາສົມ. ແມ່ນລະ. ເມືອງໂພນໂຮງນີ້ຫວາ? ແມ່ນລະ. ມື້ຄືນວານນີ້ນອນຢູ່ວັດອັນນາ ວັດອັນນາ ກອງແສນຊຸມຫັ້ນ. ມີແຕ່ເພິ່ງພາອາໄສວັດວາຊີ້ແຫຼະ ຄູບາອາຈານຫາຄວາມຊ່ວຍເຫຼືອຂ້ານ້ອຍ. ລູກເມຍເດ້ລະ? ໂອ້ຍ ເມຍຂ້ານ້ອຍກໍສາທຸ ເມຍຂ້ານ້ອຍກໍຕາບອດ. ລາວມີລູກຊາຍຜູ້ໜຶ່ງຢູ່ນຳ ອາຍຸ 15 ປີປາຍ ເຂົ້າໂຮງຮຽນ ມ.2 ປີນີ້. ລູກຊາຍເຈົ້າຫວາ? ແມ່ນລະ. ຮຽນ ມ.2 ລະ? ໂດຍ. ລູກຈັກຄົນ? ມີລູກສອງຄົນ ຜູ້ຍິງຜູ້ໜຶ່ງ. ຜູ້ຍິງຈັກປີລະ? ຜູ້ຍິງ 23 ປີ ບໍ່ມາແລ້ວກໍບາ. ຢູ່ໃສລະນີ້? ມັນໄປແຕ່ດົນພຸ້ນແຫຼະ ໄດ້ 2 ປີປາຍແລ້ວ. ທຳອິດມັນໄປຢູ່ນີ້ ຢູ່ທ່າເຮືອນີ້ ຢູ່ວຽງນີ້ຊັ້ນນີ້. ແລ້ວບໍ່ຮູ້ບ່ອນໄປບ່ອນມາເລີຍ. ແຕ່ວ່າດຽວນີ້ອາໄສແຕ່ລູກຊາຍທັງໝົດ. ພໍອອກນີ້ແມ່ນບໍ່ເຫັນຮຸ່ງເບິດທັງສອງເບື້ອງຫວາ? ບໍ່ເຫັນຈັກໜ້ອຍ ຄູບາອາຈານ ມືດເລີຍ. ນີ້ບໍ່ຜູ້ນຳທາງນີ້? ໂດຍ ແມ່ນແລ້ວ. ຜູ້ເປັນຕາຜູ້ນີ້ແຫຼະ. ກິນເຂົ້າແລ້ວບໍ່ນ້ອຍ? ຍັງບໍ່ທັນໄດ້ກິນ ກິນແຕ່ມື້ຊ່ວຍນີ້ແຫຼະ. ມາແຕ່ວຽງພຸ້ນຫວານີ້? ບໍ່ ມື້ນີ້ນີ້ ຂ້ານ້ອຍມາແຕ່ມື້ຊືນນີ້ ມາລົງຢູ່ແສນຊຸມ ຄູບາ. ມາລົງຢູ່ແສນຊຸມ ແລ້ວເລາະມາ ເລາະມາ ແລ້ວຮອດວັດອັນ ວັດນາກຳຫັ້ນ ຂ້ານ້ອຍນອນຢູ່ຫັ້ນ. ອອກຈາກນາກຳມື້ວານນີ້ ເລາະມາກໍເຂົ້າທາງວັດນາສົມຫັ້ນ ຂ້ານ້ອຍມື້ຄືນນີ້ ຂ້ານ້ອຍນອນຢູ່ວັດນາສົມຫັ້ນ. ມື້ນີ້ນີ້ມາທາງພີ້ຊັ້ນນີ້ ມື້ອື່ນຊິໄປທາງທ່າລາດພຸ້ນຊັ້ນນີ້. ຊິອອກໄປທາງອັນນາພູເຂົາຄຳ ແລ້ວຊິອອກໄປທາງແສນຊຸມຊັ້ນນີ້ ຊິເມືອບ້ານ. ພໍໄດ້ ໄດ້ເງິນຈັກ 450 ເຫຼືອຄ່າລົດຄ່າລາງ ແມ່ນຊື້ເຂົ້າຊື້ນ້ຳນີ້ແຫຼະ ຄູບາອາຈານ. ເມຍຫັ້ນແມ່ນຢູ່ເຮືອນຫວາເມຍ? ໂດຍ ໂດຍ ຢູ່ ເຮືອນ ເມຍຢູ່ເຮືອນ. ໂດຍ. ກັບລູກຊາຍ. ກັບລູກຊາຍ. ໂດຍ. ນີ້ຫຼານນີ້ລູກຂອງນ້ອງຫວາ? ບໍ່ແມ່ນ ແບບລັກສະນະລູກແຖວບ້ານ ມັນກໍບໍ່ແມ່ນຫຼານຄິງແທ້. ແລ້ວແມ່ມັນກໍໜີປະແລ້ວ ບາດອັນນີ້ຍັງຢູ່ນຳພໍ່. ແລ້ວຫຼັງຈາກວ່າ ໂອ້ຍ ສາທຸ ວ່າຊິບໍ່ແມ່ນຂາຍໜ້າຂາຍຕາພໍ່ເພິ່ນ ກໍແບບບໍ່ລ່ຳບໍ່ລວຍ ແບບຫຼິ້ນຢອກຫຼິ້ນຢາ ແລ້ວບໍ່ກຸ້ມເພິ່ນນີ້ ເຮົາລະຄິດອີ່ຕົນຊັ້ນແນ່. ແລ້ວ ໂອ້ຍ ຈຳເປັນໄປນຳເຮົາ ພໍໄດ້ກິນແລ້ວກໍດ່າ. ແຕ່ລະມື້ພໍໄດ້ ແຕ່ລະມື້ຫັ້ນໄດ້ເທົ່າໃດແຕ່ລະມື້? ໂອ້ຍ ບໍ່ຊ່າງຊິວ່າ ຄູບາອາຈານ ບາງເທື່ອກໍໄດ້ຮອດ 40-50 ຄັນບໍ່ແດດບໍ່ຮ້ອນ ຄັນມີຕະຫຼາດ ບາງເທື່ອກໍໄດ້ຮອດ 70-80. ຄັນບໍ່ມີຕະຫຼາດບໍ່ໄດ້. ຮ້ອນນີ້ມັນໄປຕາມບ້ານ ບໍ່ມີບໍ່ໄດ້ຢູ່. ບ່ອນລະ 1000 ບ່ອນລະ 500 ບ່ອນ 2000 ໄປຊັ້ນ. ດີແລ້ວຊັ້ນ. ຄິດວ່າໄປຜູ້ໃດທານກໍເອົາ ບໍ່ທານແລ້ວກໍຈຳເປັນ. ເອົາ ຂຶ້ນມາເທິງພີ້ກ່ອນ ຂຶ້ນມາເທິງພີ້ກ່ອນ ດຽວຄູບາຊິຫາຂະໜົມຂະຕົ້ມໃຫ້ກິນກ່ອນ. ຂຶ້ນມານັ່ງຢູ່ເທິງນີ້ ມີແຮງກ່ອນ. ປະແຕ່ຕອນມັນອາຍຸປະມານ ມ.3 ປີ. ນີ້ ເອົາໄວ້ ເອົາໄວ້ນີ້. ມັດເກັບ ເຮັດ ສາທຸ ຂອບໃຈຄູບາອາຈານໃຫ້ຄວາມເມດຕາຂ້ານ້ອຍ ຂໍໃຫ້ບຸນຄ້ຳນຳສູ່ ອາຍຸດີມີແຮງ ຂໍອາຍຸໝັ້ນຄົງ. ເອົາ ກິນຂະໜົມຂະຕົ້ມມາກ່ອນ ເຊົາເມື່ອຍເຊົາມີແຮງ. ໂດຍ. ແລ້ວຈັ່ງຊິໂທບອກນາຍບ້ານເຂົາ. ໂດຍ. ເພາະວ່ານີ້ມັນເປັນວັດເມືອງ. ໂດຍ. ຄູບາກໍບໍ່ກ້າຊິຮັບປາກ. ໂດຍ ໂດຍ. ໄປຊັ້ນແຫຼະ ຄູບາອາຈານ ມີບົດສະນຳສະເໜີກໍສະເໜີຮັບ ໃຫ້ເຂົາຮັບຮູ້ຊັ້ນແຫຼະ. ຊິໄດ້ໂທບອກເຂົາກ່ອນ. ແມ່ນ ຄັນເຂົາວ່າຈັ່ງໃດກໍຈັ່ງ ແມ່ນ ອັນນີ້ໃໝ່. ໂດຍ. ສິດມັນບໍ່ໄດ້ຂຶ້ນຢູ່ກັບຄູບາເດ້. ໂດຍ ໂດຍ ໂດຍ. ຂ້ານ້ອຍນີ້ແມ່ນບໍ່ໄດ້ຮຽນແຕ່ອາຍຸແຕ່ນ້ອຍໆພຸ້ນຫວາ? ແມ່ນ. ບໍ່ໄດ້ຮຽນ. ອົດທົນເອົາເດີນ້ອຍເດີ ໃຫຍ່ຂຶ້ນເປັນຄົນດີໄດ໋ ຍິນບໍ່? ໂດຍ ຢ່າຊິໄປເປັນນັກເລງໄດ໋. ຄູບາອາຈານບອກ ຍິນບໍ່? ອົດທົນເອົາ ຊີວິດຄົນເຮົາມັນເລື່ອງເກີດບໍ່ໄດ້ ຈຳໃຈເອົາແຫຼະ. ອົດທົນສູ້ຕໍ່ໄປ. ຄັນກິນອີ່ມແລ້ວກໍຈັ່ງຫາອາບນ້ຳອາບໃນ. ດຽວຄູບາຊິໂທບອກເຂົາກ່ອນ. ພໍ່ອອກຫັ້ນຊື່ຫຍັງ? ຊື່ຮຽນ. ຊື່ລຽນ? ຮຽນ. ຮຽນ. ໂດຍ. ຊື່ຮຽນ. ຮຽນ ແມ່ນລະ. ຈັກປີລະ? ໂອ້ ອາຍຸກະ 46 ເຂົ້າ 46 ເນາະ. ສ່ຳແມ່ຄູບາເດ. ເພາະວ່າ ແມ່ຄູບາກໍ 46 ຄູບາ 48. ຂ້ານ້ອຍກໍເກີດປີ 72 ໃນເດືອນ 5. ຂ້ານ້ອຍນີ້ຈັກປີລະ? ໄດ້ລະຫວາ 12 ປີ? ກໍບໍ່ທັນໄດ້. 11 ປີຫວາ? 9 ປີຫວາ? ຈະມົງ 10 ປີນີ້ແຫຼະ. ປະມານມົງນີ້ແຫຼະ ມົງ 9 ປີປາຍ 10 ປີນີ້ບໍ່ຫຼຸດແຫຼະ. ອົດສູ້ເອົາ. ໂອ້ ມີຫຍັງກໍອົດເອົາເດີ ບໍ່ມີກໍຂໍເພິ່ນ ບໍ່ໃຫ້ໄປລັກໄປສົກເອົາ. ໂອ້ຍ ສາທຸ. ອັນນີ້ຂ້ານ້ອຍນີ້ ໃຊ້ຄວາມດີຂໍເພິ່ນເອົາ. ຄົນເຮົາກໍມີນ້ຳໃຈຕໍ່ກັນຢູ່ດອກ. ໄປຊັ້ນນີ້ຂ້ານ້ອຍມີແຕ່ວ່າຂໍ ເຂົາໃຫ້ກໍເອົາ ບໍ່ໃຫ້ກໍຢ່າ ບໍ່ຈົ່ມ ບໍ່ວ່າ ບໍ່ດ່າ ບໍ່ປ່ອຍຫຍັງເຂົາ ເວລາເງິນເຂົາຫາທຸກຫາຍາກ. ເຂົາເມດຕາສົງສານ ໂອ້ຍ ໃຫ້ທານໃຫ້ກິນ ເຂົ້ານ້ຳຊຳປາ ເງິນຄຳນ້ຳແກ້ວ ຂ້ານ້ອຍກໍເກັບໄວ້ຊັ້ນແຫຼະ. ຂ້ານ້ອຍກໍເກີດມາເປັນຄົນບາບນີ້ແຫຼະ ມັນຈັ່ງມີກຳມີເວນເນາະ. ສູ້ຕໍ່ໄປຊີວິດຄົນເຮົາ. ຍ່າງຈັກຫຼັກເດນີ້? ບໍ່ຮູ້ເນາະ ຄູບາອາຈານ. ຂ້ານ້ອຍມື້ຄືນນີ້ຈັ່ງວ່າຕື່ນແຕ່ເຊົ້າມາກະບໍ່ໄດ້ຈັງຫັນເຂົ້ານຳຄູບາຢູ່ວັດອັນ ວັດນາສົມ ແລ້ວຈາກຄູບາມັນມີວຽກໄປ ເພິ່ນມີວຽກ. ແລ້ວຂ້ານ້ອຍກະຍ່າງມາກິນເຂົ້າຢູ່ວັດບ້ານນາສູ. ກິນເຂົ້າຢູ່ຫັ້ນ ແລ້ວຂ້ານ້ອຍກະຍ່າງເລາະໄປ ໄປທາງພຸ້ນ ເຂົ້າທາງບ້ານນາຍາງ. ເຂົ້າໄປທາງບ້ານນາຍາງ ອອກມາທາງບ້ານເຂົາວ່າບ້ານນັ້ນນະ ບ້ານໂພນສະຫວັນ. ບ້ານໂພນສະຫວັນ. ແລ້ວກໍຂຶ້ນມານີ້ ເຂົ້າທາງນັ້ນ ແລ້ວກໍກ່ຽວມາ ກ່ຽວມາທາງ ຈັກບໍ່ຮູ້ແຫຼະ ຫຼານພາໄປທາງພີ້ ຈັກແມ່ນທາງໃດຕໍ່ທາງໃດ. ມີແຕ່ຍ່າງນຳຄົນເພິ່ນ. ສວດວ່າຊິເຂົ້າອັນທາງວັດ ອັນບ່ອນຄູບາອາຈານວ່າບ່ອນເທິງຫັ້ນ ເຂົາວ່າ ໂອ້ ມັນບໍ່ມີຍາພໍ່ບໍ ຂໍພັກນຳວັດພຸ້ນຊະ ວ່າຊັ້ນ. ໂອ້ ເຮັດແນວໃດ ຄ່ຳມືດເມື່ອຍແລ້ວ ເຂົາວ່າຊິໄປຕໍ່ທາງພຸ້ນນີ້ ເພິ່ນກໍເມື່ອຍແຮງແລ້ວ ນີ້ຂໍພັກຢູ່ນີ້ ມື້ອື່ນເຊົ້າ ເດີນທາງຕໍ່. ເອົາ ພັກຜ່ອນເດີ. ໂດຍ ດຽວຄູບາຊິໂທບອກເຂົາກ່ອນ.